ປັບເປັນເທົ່າໃດ? ແຕ່ລະກຸ່ມນີ້ເປັນເທົ່າໃດ? 10 ບໍ່? 10. ບາດນີ້ຕໍ່ມາ ມຸມຍິງເດີ ມຸມຍິງເປັນຕົວລວມນີ້ເດີ ມຸມນີ້ ດຽວນີ້ເປັນເທົ່າໃດ? 40 ອົງສາບໍ່? 40 ອົງສາ. ສະນັ້ນກຸ່ມທີໜຶ່ງນີ້ເປັນເທົ່າໃດ? 30 ບໍ່? ແຕ່ວ່າເພິ່ນບໍ່ໄດ້ແທນມານີ້ ເພິ່ນແກ້ຍໍ້ເນາະ ເຮົາລອງປັບຕົວນີ້ເປັນ 30 30 ອົງສາ. ໂອເຄ 30 ອົງສາ. ບາດນີ້ ໄລຍະທີ່ເພິ່ນໄລ່ໄດ້ມາ S max ນີ້ອອກເທົ່າໃດ? 8.6 ເນາະ. ແລ້ວເຮົາລອງປັບຕຳແໜ່ງນີ້ ເບິ່ງດູ ຕຳແໜ່ງນີ້ດຽວນີ້ຫ່າງຈາກຕຳແໜ່ງເລີ່ມຕົ້ນນີ້ແມ່ນເທົ່າໃດ? 15 ເນາະ. ເຮົາປັບຕຳແໜ່ງນີ້ໃຫ້ໄດ້ປະມານ 8.6 ໂອເຄ ເອົາສ່ຳນີ້ເນາະ. ແລ້ວເຮົາຈະຄ່ອຍຍິງວ່າລູກປືນນີ້ຈະເຄື່ອນທີ່ມາຕົກສູ່ເປົ້າໝາຍນີ້ຫຼືບໍ່ ຫຼືວ່າກາຍ ກາຍສະແດງວ່າເຮົາໄລ່ບໍ່ຖືກ. ຖ້າເຮົາໄລ່ຖືກແລ້ວ ຕ້ອງແມ່ນໂປຣແກຣມມັນບໍ່ຊັດເຈນນັ້ນແຫຼະເນາະ. ມີແຕ່ສອງທາງເດີ ແຕ່ວ່າແນ່ນອນ ເລື່ອງກອງຂະຫຍາດເອົາມາໃຫ້ເຮົາໃຊ້ນີ້ ແນ່ນອນວ່າມັນຕ້ອງມີການທົດສອບແລ້ວ ເຮົາຊັດເຈນ 90 ໄປແລ້ວ. ແຕ່ວ່າເບິ່ງຕົວຈິງເນາະ. ໂອເຄ ເບິ່ງຕົວຈິງເນາະ ເຮົາໃຊ້ນີ້ໄລ່ຍິງເນາະ. ໂອເຄ ໜຶ່ງ ສອງ ສາມ ໂອເຄ ເໝາະສົມນະ. ຫຼືວ່າຈະໃຊ້ໄມ້ບັນທັດກະແທກກໍໄດ້ ໄມ້ບັນທັດຢູ່ເທິງນີ້ເນາະ ແຕ່ວ່າແທກຍາກ ເອົາສ່ຳນີ້ພໍ ສຳລັບຕົວນີ້ຖືກຕ້ອງນະ ຖືກຕ້ອງ. ບາດນີ້ກຸ່ມທີສອງ ເມື່ອກຸ່ມທີສອງນີ້ອອກຢູ່ 9.6 ເນາະ ແຕ່ວ່າ 9.6 ນີ້ເຮົາກໍຕ້ອງໄດ້ປັບ ຫຼືວ່າຍ້າຍຕຳແໜ່ງນີ້ມາໃຫ້ໄດ້ປະມານ 9.6 ແລະ ມຸມຍິງກໍຕ້ອງໄດ້ປັບຄືກັນ. ມຸມຍິງນີ້ເປັນເທົ່າໃດ? 35 37 ນະເນາະ. ແລ້ວເຮົາຈຶ່ງຄ່ອຍຍິງເບິ່ງວ່າຕົກຢູ່ໃນຕຳແໜ່ງ 9.6 ຫຼືບໍ່ເນາະ. ກົດໃສ່ປຸ່ມນີ້ແລ້ວກໍຍິງຕົວນີ້ນະ. ໂອເຄ ເໝາະສົມເນາະ ຖືກຕ້ອງຄືກັນ. ບາດນີ້ຕໍ່ໄປກຸ່ມທີສາມ ອອກ 10 ອອກ 10 ແຕ່ວ່າໃກ້ໆ 9.6 ຈຸດນີ້ໜ້າຈະເບິ່ງເຫັນຍາກໜ້ອຍໜຶ່ງເນາະ. ແຕ່ກໍເບິ່ງໄປນຳກັນເດີ. ເຮົາຕ້ອງໄດ້ຍ້າຍຕຳແໜ່ງ ຄືວ່າເປົ້າໝາຍນີ້ໄປຕຳແໜ່ງ ຢູ່ໃນຕຳແໜ່ງ 10 ປະມານ 10 ໂອເຄ ແລ້ວຈຶ່ງຄ່ອຍປັບເນາະ ປັບມຸມຍິງນີ້ເປັນເທົ່າໃດ? ກຸ່ມນີ້ 45 ບໍ່? 45 ອົງສາ. ໂອເຄ ແລ້ວຄົງໄວ້ສ່ຳເກົ່ານະ ເຮົາກໍຍິງເບິ່ງ. ຕົກຖືກເປົ້າໝາຍຄືກັນ ແຕ່ວ່າໜ້າກາຍໜ້ອຍໜຶ່ງ ເພາະວ່າເປັນຄ່າ 10 10 ນີ້ລື່ນ 9.6 ໜ້ອຍໜຶ່ງເນາະ ເໝາະສົມ ຖືວ່າຖືກຕ້ອງ. 9.8 ອັນນີ້ຕໍ່ໄປ ເທົ່າດຽວ ເທົ່າດຽວເນາະ. ຕໍ່ໄປກຸ່ມທີເທົ່າໃດລະ? ກຸ່ມທີສີ່ ກຸ່ມທີສີ່ກໍ 9.6 ທັງໆທີ່ມຸມມັນບວກຄືກັນຢູ່ແລ້ວ ແຕ່ຂອງມັນຍັງເປັນຄ່າເນາະ. ເອົາ ລອງເບິ່ງມຸມເທົ່າໃດ? ກຸ່ມທີສີ່ເປັນມຸມ 53 ໝາຍຄວາມວ່າເຮົາບໍ່ໄດ້ຍ້າຍຕຳແໜ່ງນີ້ເລີຍກໍໄດ້ ເພາະວ່າ 9.6 ນີ້ຈະຢູ່ໃນເສັ້ນສະແດງທີສອງນີ້ເນາະ. ສະນັ້ນເຮົາບໍ່ຍ້າຍກໍໄດ້ ເຮົາເບິ່ງວ່າຕົກຖືກຢູ່ໃນຈຸດເສັ້ນສະແດງທີສອງຕົກນີ້ຫຼືບໍ່ເທົ່ານັ້ນເນາະ. ແຕ່ເຮົາຕ້ອງໄດ້ປັບມຸມປະກອບກັບມຸມນອນທີ່ເປັນມຸມທີ່ 53 53 ນີ້ຄົງໄວ້ເທົ່າເກົ່າ ແລ້ວລອງຍິງເບິ່ງວ່າຕົກໄປຖືກຕຳແໜ່ງເສັ້ນສະແດງທີສອງນີ້ຫຼືບໍ່ນະ. ໜຶ່ງ ສອງ ຍິງເລີຍເນາະ. ໂອເຄ ຈຸດດຽວກັນນະ ຈຸດດຽວກັນ ໝາຍຄວາມວ່າຄ່າທີ່ເພິ່ນໄລ່ອອກມາກໍ 9.6 ເຊັ່ນດຽວກັນນະ. ບາດນີ້ຕໍ່ໄປກຸ່ມທີຫ້າ ກຸ່ມທີຫ້ານີ້ໄລ່ອອກມາເປັນ 8.6 ໝາຍຄວາມວ່າຕຳແໜ່ງທີ່ກຸ່ມທີຫ້າໄລ່ໄດ້ນີ້ກໍຕົກຢູ່ໃນຕຳແໜ່ງຂອງກຸ່ມທີໜຶ່ງເຊັ່ນດຽວກັນບໍ່? ສະແດງວ່າເຮົາບໍ່ທັນຍ້າຍເປົ້າໝາຍນີ້ກໍໄດ້ແລ້ວ ມີແຕ່ວ່າເຮົາເບິ່ງວ່າມັນຈະຕົກມາສູ່ຈຸດທີໜຶ່ງນີ້ຫຼືບໍ່ເທົ່ານັ້ນ. ແຕ່ເຮົາກໍໄດ້ປັບນະ ປັບຫຍັງນີ້? ມຸມເປັນເທົ່າໃດ? ເປັນ 60 ເນາະ ປັບເປັນ 60 ອົງສາ ກາຍໜ້ອຍໜຶ່ງ. ໂອເຄ ບາດນີ້ຄົງໄວ້ເທົ່າເກົ່ານະ. ແລ້ວມາລອງຍິງເບິ່ງວ່າມັນຈະຕົກສູ່ຕຳແໜ່ງທີໜຶ່ງນີ້ຫຼືບໍ່. ໜຶ່ງ ສອງ ຍິງ ຖືກຕ້ອງຄືກັນນະ. ອາຈານໃນດາວດຽວ ຖືກບໍ່? ຕຳແໜ່ງດຽວບໍ່? ສະນັ້ນຖືວ່າຕົວນີ້ເປັນການຈຳລອງເພື່ອຄືຕອບທີ່ໄດ້ແກ້ໄດ້ໄດ້ໄປ ໂດຍການໃຊ້ສູດນະ ສູດທີ່ໄປແລ້ວ ແຕ່ວ່າຢູ່ໃນແຕ່ລະເຈົ້າ ພວກຫຼານຂຽນມານີ້ ອັນນີ້ຖືວ່າເປັນການແກ້ນະ ແລ້ວກໍໃຊ້ໂປຣແກຣມມາຈຳລອງ. ຢູ່ໃນເຫດການ ເບິ່ງວ່າເຮົາແກ້ໄດ້ແລ້ວ ຖືກຕ້ອງຕາມທີ່ເຮົາແກ້ຫຼືບໍ່. ນອກຈາກການຈຳລອງນີ້ແລ້ວ ປາກົດການຕົວຈິງໃນທຳມະຊາດນີ້ກໍເຊັ່ນດຽວກັນ ຄືເຮົາເຕະບານຄືກັນ ຖ້າເຮົາສາມາດໄລ່ໄດ້ວ່າຄວາມໝາຍນີ້ແມ່ນເທົ່າໃດ ເຮົາກໍປະມານວ່າມຸມທີ່ເຮົາຢາກໃຫ້ມັນໄກທີ່ສຸດແມ່ນເທົ່າໃດນະ. ແລ້ວເສັ້ນສະແດງທັງໝົດນີ້ມີມຸມໃດໆທີ່ວ່າໄປໄດ້ໄກທີ່ສຸດ? ແລ້ວທີ່ວ່າໃນຊ່ວງນີ້ກໍຈະຮຽນສ່ຳນີ້ກ່ອນ ແລ້ວຕໍ່ໄປກໍເຊີນບັນດາຊ່ຽວຊານ ແລ້ວກໍເບິ່ງຫັ້ນກ່ອນໄດ້ ແຕ່ມື້ນີ້ເຮົາກໍກ່ອນໄດ້. ຕົບມື.